ງານພົບປະຊາວໜຸ່ມທົ່ວເມືອງນາຊາຍທອງປະຈຳປີ 2025 ຈັດຂຶ້ນໃນວັນທີ 9 ພຶດສະພາ 2025 ທີ່ສວນພຶກສາ, ໂດຍການເປັນປະທານຮ່ວມຂອງທ່ານ ບຸນຊູ ພະວິເສດ ຮອງເລຂາພັກເມືອງ, ຜູ້ຊີ້ນຳວຽກງານພັກພະນັກງານ, ອົງການຈັດຕັ້ງມະຫາຊົນ, ທ່ານ ຄູນໄຊ ມະນີວົງ ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານຊາວໜຸ່ມທົ່ວເມືອງນາຊາຍທອງ, ທ່ານ ສີລິວັນ ຫຼຽນວິໄລສັກ ຮອງເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ແລະ ທ່ານ ພູວົງ ພະມີສິດ ປະທານສວນພຶກສາ ແລະ ບັນດາຄູອາຈານ ນ້ອງໆຊາວໜຸ່ມເຂົ້າຮ່ວມ. ໂອກາດນີ້ ທ່ານ ຄູນໄຊ ມະນີວົງ ໄດ້ກ່າວວ່າ ການຈັດງານຄັ້ງນີ້ເປັນການສ້າງຂະບວນການສະເຫຼີມສະຫຼອງວັນຊາດທີ 2 ທັນວາ, ວັນຄ້າຍວັນເກີດປະທານໄກສອນ ພົມວິຫານ, ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ ໃຫ້ເປັນຂະບວນການຟົດຟື້ນ. ພິເສດແມ່ນເປັນການສ້າງຂະບວນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 10 ຂອງຜູ້ແທນຊາວໜຸ່ມທົ່ວເມືອງນາຊາຍທອງ, ຕິດພັນກັບການສ້າງຂະບວນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງ. ດັ່ງນັ້ນ, ການຈັດງານພົບປະຊາວໜຸ່ມຄັ້ງນີ້ ກໍເພື່ອເປັນການປູກຈິດສຳນຶກໃຫ້ສະມາຊິກຊາວໜຸ່ມໄດ້ຮັບຮູ້ໃນການເຄື່ອນໄຫວກິດຈະກຳດ້ານຕ່າງໆ, ເຮັດໃຫ້ເຂົາເຈົ້າໄດ້ມີໂອກາດພົບປະແລກປ່ຽນບົດຮຽນເຊິ່ງກັນແລະກັນ ລະຫວ່າງສະມາຊິກຊາວໜຸ່ມຢູ່ໂຮງຮຽນທັງພາກລັດກັບພາກເອກະຊົນ, ເຮັດໃຫ້ເຂົາເຈົ້າໄດ້ຮູ້ຈັກຄວາມຮັກແພງສາມັກຄີ, ຮູ້ຈັກຊ່ວຍເຫຼືອເຊິ່ງກັນແລະກັນ, ຮູ້ຈັກເກມການແຂ່ງຂັນ, ຮູ້ແພ້ຮູ້ຊະນະ, ຮູ້ໃຫ້ອະໄພ, ສ້າງໃຫ້ສະມາຊິກຊາວໜຸ່ມໄດ້ມີໂອກາດກ້າສະແດງອອກທາງດ້ານຄວາມຮູ້ຄວາມສາມາດ, ພອນສະຫວັນຂອງຕົນເອງ. ພ້ອມກັນນີ້ກໍເພື່ອເປັນການຍົກສູງບົດບາດຂອງອົງການຈັດຕັ້ງຊາວໜຸ່ມ ໃຫ້ມີຂະບວນການທີ່ພົ້ນເດັ່ນ ແລະ ມີຄວາມເຂັ້ມແຂງຂຶ້ນເທື່ອລະກ້າວ. ງານພົບປະຊາວໜຸ່ມໃນຄັ້ງນີ້ມີກິດຈະກຳເຂົ້າຮ່ວມສະແດງ ແລະ ແຂ່ງຂັນທັງໝົດຫົກກິດຈະກຳຄື ກິດຈະກຳແຂ່ງຂັນສິລະປະວັນນະຄະດີ, ຂັບລຳທ້ອງຖິ່ນ, ຮ້ອງເພງດ່ຽວ, ກິດຈະກຳຟ້ອນລວມໝູ່ຍິງຊາຍ, ກິດຈະກຳຖາມຕອບຄວາມຮູ້ຮອບຕົວ, ກິດຈະກຳເດີນແຟຊັ່ນໂຊ, ສິ່ງປະດິດຈາກສິ່ງເສດເຫຼືອໃຊ້, ກິດຈະກຳເປຕັງ, ກິດຈະກຳກອບຊາວບ້ານ. ພ້ອມນີ້ໃນຕອນທ້າຍຂອງພິທີ ຍັງໄດ້ມີການໂອ້ລົມຈາກທ່ານ ບຸນຊູ ພະວິເສດ ແລະ ການມອບຮັບການສະໜັບສະໜູນຕ່າງໆແກ່ງານ ແລະ ດຳເນີນບັນດາກິດຈະກຳຕ່າງໆຕື່ມອີກ.